ເຈົ້າຮູ້ເລກກອງກັບເລກຮູບປະພັນທຸກຊະນິດມີຄວາມແຕກຕ່າງກັນແນວໃດບໍ່? ຄຳສັບຂອງຄົນຂາຍເລກຂົວຂ້ອຍ ເລກກອງຈະແມ່ນເລກໂຕໂອ ຫໍເຫຼັກ ແຕ່ເລກຮູບປະພັນທຸກຊະນິດມັນຈະມີການຂະຫຍາຍກວ້າງກ່ອນ ຄືວ່າເລກໂຕຊີ ເລກມີຮູບໂຕວີ ເລກມີຮູບໂຕເອັຊ ຫຼືວ່າເລກມີຮູບໂຕຢູ ອັນນັ້ນແມ່ນຄວາມແຕກຕ່າງ ເຮົາສາມາດເຫັນດ້ວຍຕາ. ເລກກອງເຮົາສາມາດນຳໃຊ້ໃນການຫຼັງຄາຂອງເຮືອນ ແຕ່ເຮືອນທີ່ວ່າມີຂະໜາດນ້ອຍ ຂະໜາດໃຫຍ່ ຕາມຊ່າງເຂົາຊິແນະນຳເຮົາໃສ່ເລກກອງຂະໜາດໃດໃຫ້ມັນເໝາະສົມ. ແລ້ວກະເລກກອງນີ້ນະ ການນຳໃຊ້ໃນການກົນຈັກ ນີ້ຄືວ່າເຮັດກໍ່ ເຮັດຕັງ ເຮັດກຳແພງ. ເລກຮູບປະພັນນີ້ນະ ສາມາດຮັບນ້ຳໜັກໄດ້ຫຼາຍ. ເພາະສະນັ້ນໂຄງການໃຫຍ່ ຫຼືວ່າເຮືອນຂະໜາດຫຼັງໃຫຍ່ ເຂົາມັກໃຊ້ຫຼາຍກ່ອນ. ຊ່າງທີ່ວ່າມີເຕັກນິກດີ ມີຄວາມຮູ້ດີ ເຂົາຈະແນະນຳເຈົ້າຂອງເຮືອນ ຫຼືເຈົ້າຂອງໂຄງການ ໃສ່ເລກກອງ ຫຼືເລກຮູບປະພັນປະເພດໃດທີ່ວ່າມັນເໝາະສົມ ແລ້ວກະປະຢັດໃຫ້ເຈົ້າຂອງໂຄງການ.